ຜູ້ໃດນ້ອຍໆ ດຽວເບິ່ງຜູ້ໃດນ້ອຍໆກ່ອນໝູ່ ສະຫຼັບມາຢູ່ທາງໜ້າເນາະ ຜູ້ໃດໃຫຍ່. ປາດໂທ້ທຸກຄົນ ໜ້າມະຫັດສະຈັນໃຈເຫຼືອແທ້ ຫຼັງຈາກຊາວເມືອງອະນຸວົງ ຫຼື ຊາວແຂວງໄຊສົມບູນ ຮູ້ວ່າທັງສີ່ຄົນທີ່ລອດອອກຈາກຖ້ຳ ພາກັນມາບວດຢູ່ທີ່ເມືອງອະນຸວົງ. ຊາວປວງປະຊາພາຍໃນເມືອງຮູ້ຂ່າວ ພາກັນຫຼັ່ງໄຫຼກັນເຂົ້າມາໃສ່ບາດທຳບຸນອຸທິດສ່ວນກຸສົນໄປໃຫ້ສິ່ງທີ່ສິງສະຖິດຢູ່ໃນຖ້ຳພະດ້ວຍກັນ. ໂອ້ ມາເປັນຮ້ອຍເປັນພັນຄົນເລີຍ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກແລ້ວທ່ານຜູ້ຊົມເນາະ. ຄລິບນີ້ຍັງຈະພາທຸກຄົນໄປຕິດຕາມເລື່ອງລາວທີ່ໜ້າເຫຼືອເຊື່ອ, ເລື່ອງລາວທີ່ອຶ້ງທຶ້ງ, ບໍ່ຄິດບໍ່ຝັນ ຈາກຄົນທີ່ຕິດຖ້ຳເກືອບເອົາຊີວິດບໍ່ລອດ ກັບກາຍມາເປັນເຊເລັບຄົນດັງ ເຮັດໃຫ້ຄົນທັງຈັງຫວັດຈັບຕາເບິ່ງ, ຈັບຕາມອງ, ໃຫ້ຄວາມສົນໃຈ ຂະໜາດພາກັນໄປບວດ ເພື່ອຈະເຂົ້າເພິ່ງບຸນບາລະມີຊາຍຜ້າເຫຼືອງ, ເຂົ້າເພິ່ງບຸນບາລະມີພະພຸດ ພະທຳ ພະສົງ ກະຍັງມີຍາດໂຍມພໍ່ໆແມ່ໆໃຫ້ຄວາມສົນໃຈ, ໃຫ້ຄວາມຮ່ວມໄມ້ຮ່ວມມື ຫຼັ່ງໄຫຼກັນເຂົ້າໄປໃສ່ບາດຢາດນ້ຳ ອຸທິດສ່ວນກຸສົນຮ່ວມກັນກັບ ເຂົາເອີ້ນວ່າຫຍັງ ຮ່ວມກັນກັບພະທັງສີ່ຮູບນັ້ນ ຄັນຊິວ່າຈັ່ງຊີ້ທ່ານຜູ້ຊົມ. ແລ້ວຫຼັງຈາກໃສ່ບາດຢາດນ້ຳທຳບຸນລຽບຮ້ອຍແລ້ວ ກໍຍັງພາກັນມາຂໍຖ່າຍຮູບກັບພະສົງສີ່ຮູບນັ້ນທ່ານຜູ້ຊົມ FC ແຟນຄລັບ. ເຊິ່ງມັນເປັນເລື່ອງລາວທີ່ຂ້ອຍຟັງຂ້ອຍເຫັນແລ້ວຂ້ອຍຮູ້ສຶກມະຫັດສະຈັນ ມະຫັດສະຈັນ ຄືພີ່ນ້ອງປ້ອງປາຍຊາວແຂວງໄຊສົມບູນ ຄືພ້ອມໃຈກັນ ຮ່ວມແຮງຮ່ວມໃຈເນາະ ເຮັດບຸນຮ່ວມທັງສີ່ຄົນນັ້ນ. ສິ່ງດຽວທີ່ຕັ້ງໝັ້ນປະຕິທານເອົາໄວ້ ນັ້ນກໍຄືສິ່ງເລ້ນລັບ ສິ່ງลี้ລັບທີ່ຢູ່ໃນຖ້ຳ ທີ່ມັນບໍ່ຍອມປ່ອຍສອງຄົນນັ້ນອອກມາ. ໃນເມື່ອສີ່ຄົນນີ້ໄດ້ມາບວດແລ້ວ ໄດ້ມາຕັ້ງມຸ່ງໝັ້ນຕັ້ງຈິດອະທິຖານ ເພື່ອຈະແຜ່ເມດຕາ ຊາວເມືອງອະນຸວົງ ພ້ອມທັງປວງປະຊາແຂວງໄຊສົມບູນ ລ້ວນແລ້ວແຕ່ປື້ມປີຕິຍິນດີ ຢາກຈະທຳພາລະກິດຄັ້ງນີ້ໃຫ້ມັນສຳເລັດລຸລ່ວງ ທ່ານຜູ້ຊົມ. ເຮົາຈຶ່ງເຫັນພາບບັນຍາກາດເຫຼົ່ານີ້ເລັດລອດອອກມາຕາມສື່ສັງຄົມໂຊຊຽວ ບໍ່ວ່າຈະເປັນຂອງທັງພະສົງສີ່ຮູບນັ້ນ ບໍ່ວ່າຈະເປັນຄົນທີ່ໄປທຳບຸນກະດີ ເຫັນຫຼຸດອອກມາ ປາດ ທ່ານຜູ້ຊົມ ຄົນທີ່ໄປຂໍຖ່າຍຮູບ ຍາດໂຍມໄປຂໍຖ່າຍຮູບກັບພະສົງສີ່ຮູບນີ້ນະ ພວກເຂົາຮູ້ບໍ່ ລະດັບຮ້ອຍຂຶ້ນໄປ ຖ່າຍເປັນຫຼາຍກຸ່ມຫຼາຍກຸ່ມໆ ຄັນເອົາມາຖ່າຍບາດດຽວ ຄືກ້ອງນີ້ບໍ່ສາມາດກວມລວມເອົາໝົດທຸກຄົນ ກໍເລີຍເຮັດແຍກກັນໄປເປັນກຸ່ມໆ ສາມສີ່ກຸ່ມພຸ້ນນະ ທ່ານຜູ້ຊົມເອີຍ. ລາຍລະອຽດຈະເປັນແນວໃດ ໃຫ້ທຸກຄົນໄປຊົມພາບບັນຍາກາດເຫຼົ່ານີ້ເລີຍທຸກຄົນ. ນັ່ງເຮັດສອງແຖວເນາະ ນັ່ງ ຜູ້ທາງໜ້ານັ່ງພັບແພສຳລັບແມ່ອອກເຮົາເນາະ ຜູ້ທາງຫຼັງນັ່ງຕັ້ງເຂົ່າ ກໍພໍດີເນາະ ເຫັນເບິດທຸກຄົນ. ເອົາ ຫຍັບເຂົ້າກັນອີກຈັກໜ້ອຍໜຶ່ງ ການນຳເຮົາເຂົ້າທາງກາງເນາະ ເອົາ ມາ ຜູ້ໃດນັ່ງກັບພື້ນບໍ່ໄດ້ກໍເອົາຕັ່ງນ້ອຍເນາະ ນັ່ງຕັ່ງນ້ອຍໄດ້. ມາ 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 ມາເດີ ມາເດີ. ນັ່ງເຮັດນ້ອຍ ຜູ້ໃດນ້ອຍໆ ດຽວເບິ່ງຜູ້ໃດນ້ອຍໆກ່ອນໝູ່ ສະຫຼັບມາຢູ່ທາງໜ້າເນາະ ຜູ້ໃດໃຫຍ່ ສະຫຼັບໄປຢູ່ທາງຫຼັງ. ເອົາ ແມ່ອອກມາເດີ ແມ່ເດີ ຜູ້ໃດໃສ່ບາດແລ້ວ ເອົາ ມາເດີ ຄືແມ່ຕູ້ນັ່ງພື້ນບໍ່ສະດວກກໍຖືຕັ່ງມານຳເນາະ ຜູ້ໃດນັ່ງພື້ນບໍ່ສະດວກເອົາຕັ່ງມານຳ ຜູ້ໃດນ້ອຍໆ. ເອົາ ຄືຫາກັນຢູ່ບັດ ຍັງມີຢູ່ ຄືຫາ ອັນນີ້ສາມແຖວແລ້ວບໍ່? ກຸ່ມສາມນີ້ ກຸ່ມສາມນີ້ສາມແຖວແລ້ວບໍ່ ຫຼືສອງແຖວ? ສາມ ສາມບໍ່? ກຸ່ມສີ່ຈັ່ງຊັ້ນ ກຸ່ມສີ່ກັບສາມເນາະ ສະແດງວ່າກຸ່ມສອງນີ້ຍັງບໍ່ມີ ກຸ່ມໜຶ່ງມັນບໍ່ພໍກັນນະ ຍັງມີຢູ່ ຕົວນີ້ບອກເພິ່ນຍັງບໍ່ມີ. ນີ້ນະ ທ່ານຜູ້ຊົມ FC ແຟນຄລັບ ທຸກຄົນໄດ້ເບິ່ງ ທຸກຄົນໄດ້ຊົມແລ້ວ ທຸກຄົນຮູ້ສຶກຈັ່ງໃດເນາະ? ແລະ ຂ້ອຍກໍເຊື່ອວ່າຕັ້ງແຕ່ FC ແຟນຄລັບທັງລາວ ແລະ ໄທ ຜູ້ຢູ່ໃກ້ ແລະ ຢູ່ໄກ ກໍໄດ້ຕິດຕາມເລື່ອງລາວເຫຼົ່ານີ້ ຕ່າງກໍພາກັນຍໍມືນົບຖ້ວມຫົວສາທຸ ອະນຸໂມທະນາບຸນນຳໝົດທຸກຄົນເນາະ ທ່ານຜູ້ຊົມເອີຍ. ອັນນີ້ຄືຄວາມຮັກຄວາມແພງທີ່ມັນເກີດຂຶ້ນມາຈາກໂລກອອນລາຍເນາະ, ຄວາມຮັກອອນລາຍ. ພີ່ນ້ອງທາງໄທນີ້ເຫັນທັງສີ່ຄົນນີ້ໄປບວດ ກໍລ້ວນແລ້ວແຕ່ຍິນດີປີດາ, ລ້ວນແລ້ວແຕ່ພາກັນມາຄອມເມັນ ອະນຸໂມທະນາສາທຸບຸນນຳ. ຄືລັກສະນະຄືຄວາມຮ່ວມໄມ້ຮ່ວມມືນີ້ບໍ່ມີພົມແດນ, ບໍ່ມີສິ່ງໃດຈະມາຂວາງກັ້ນ, ເຖິງແມ່ນວ່າມີນ້ຳໂຂງຂວາງກັ້ນ, ແຕ່ວ່າໃນຈິດໃນໃຈ ການຮ່ວມໄມ້ຮ່ວມມືກັນ ຢາກຈະທຳບຸນຮ່ວມກັນກັບສີ່ຮູບນີ້ນະ ພາກັນສາທຸ ພາກັນກົດໄລ້ກົດແຊຄລິບຕ່າງໆທີ່ຂ້າພະເຈົ້າເຮັດໄປ. ເຊິ່ງເຫັນແບບນີ້ແລ້ວຂ້ອຍກໍຮູ້ສຶກວ່າດີອົກດີໃຈ. ສິ່ງທີ່ເຂົາເຈົ້າເຮັດ ຄວາມຕັ້ງໃຈຂອງພະສົງສີ່ຮູບນີ້ ຂ້ອຍຄິດວ່າມັນຈະບໍ່ສູນເປົ່າ, ລວມເຖິງທັງພູຜາທີ່ບວດກ່ອນໜ້ານີ້ແລ້ວ ມັນຈະບໍ່ສູນເປົ່າ. ສິ່ງທີ່ຫ້າຄົນນີ້ເຮັດນີ້ ສົມຄວນແກ່ການຍ້ອງຍໍສັນລະເສີນ, ສົມຄວນແກ່ພາກັນຕີແຜ່, ສົມຄວນແກ່ຈະບອກລູກບອກຫຼານເອົາໃຫ້ເປັນຢ້ຽງຢ່າງ ທ່ານຜູ້ຊົມເນາະ. ອັນນີ້ເອົາໃຫ້ເປັນຢ້ຽງຢ່າງ ຄືເຂົາເຈົ້າບວດນີ້ໃດ໋, ບໍ່ແມ່ນວ່າເອົາໃຫ້ເປັນຢ້ຽງຢ່າງ ມຸດຖ້ຳເຂົ້າໄປ ແລ້ວຈະມີຊື່ສຽງໂດ່ງດັງ, ບໍ່ເຮັດແບບນັ້ນນະ ທຸກຄົນ ບໍ່ເຮັດແບບນັ້ນນະເນາະ. ແລ້ວຊີວິດຂອງເຂົາຈະເປັນແນວໃດຕໍ່ ບົນເສັ້ນທາງຊາຍຜ້າເຫຼືອງ ທັງສີ່ອົງນີ້ ທັງສີ່ຮູບນີ້ ເຂົາເຈົ້າຈະເຮັດແນວໃດໄປຕໍ່? ຈະບວດຈັກກີ່ມື້ຈັກກີ່ວັນ? ອັນນີ້ຂ້ອຍກໍຍັງບໍ່ແນ່ໃຈເນາະ, ລາຍລະອຽດມີແຕ່ໃຫ້ພໍ່ໆແມ່ໆ FC ແຟນຄລັບ ພີ່ນ້ອງຊາວລາວຊາວໄທກໍພາກັນກົດໄລ້ກົດແຊກົດຕິດຕາມຊ່ອງຂອງຂ້ອຍເອົາໄວ້ ແລ້ວພວກເຈົ້າຈະບໍ່ພາດທຸກຝີກ້າວ. ເຂົາເຈົ້າເດີນໄປຈັ່ງໃດ, ເຂົາເຈົ້າມີວາງແຜນຈັ່ງໃດ, ຈະບວດຈັກມື້, ຮອດມື້ເຂົາເຈົ້າສິກອອກມາ ເຂົາເຈົ້າຈະພາກັນໄປເຮັດຫຍັງເຮັດຫຍັງເພື່ອສັງຄົມແດ່, ກໍຂ້ອຍຈະມາບັນຍາຍໃຫ້ມັນລະອຽດ, ຈະຕິດຕາມຢ່າງໃກ້ຊິດເນາະ. ສຳລັບຄລິບນີ້ ກໍຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ຢາກປະກອບຄຳຄິດຄຳເຫັນ ຫຼັງຈາກທີ່ພວກເຈົ້າເຫັນພາບທັງສີ່ຄົນນີ້ໄປບິນທະບາດເນາະ, ໄປຮັບບາດ ແລ້ວກໍມີພໍ່ໆແມ່ໆມາລໍຖ້າຢູ່ສອງຂ້າງທາງເຕັມເມືອງອະນຸວົງເລີຍ ທ່ານຜູ້ຊົມ, ເຊິ່ງມັນເປັນເລື່ອງມະຫັດສະຈັນຫຼາຍສຳລັບຂ້ອຍ. ກໍໃຫ້ທຸກຄົນຄອມເມັນມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.